ໂດຍທັບພະຍານາກນ້ອຍລູກຫຼານລາວ ຈາກສະໂມສອນ WIG ນາຄາ U9 ປີ ແລະ U11 ປີ ໄດ້ເດີນທາງເຖິງປະເທດຢ່າງປອດໄພ ແລະ ພາກພູມໃຈ ພ້ອມກັບຂັນແຊ້ມສອງຂັນ ຈາກລາຍການແຂ່ງຂັນກິລາບານເຕະເຍົາວະຊົນຊິງຂັນວັນຊາດຈີນ. ຫຼັງຈາກທີ່ທັບພະຍານາກນ້ອຍ ສະໂມສອນ WIG ນາຄາ ຮຸ່ນອາຍຸບໍ່ເກີນ11 ປີ ແລະ 9 ປີ ເດີນທາງເຂົ້າຮ່ວມແຂ່ງຂັນຊິງຂັນວັນຊາດ ສປ ຈີນ ແລະ ສາມາດເຮັດສຳເລັດຕາມເປົ້າໝາຍ ຄືການຄວ້າແຊ້ມໄດ້ທັງສອງຮຸ່ນອາຍຸ ທີ່ຈັດຂຶ້ນໃນລະຫວ່າງວັນທີ 2 ຫາ 7 ຕຸລາ 2025. ພາຍຫຼັງສຳເລັດການແຂ່ງຂັນ, ຄະນະນຳພາ, ຄູຝຶກ ແລະ ນັກກິລາ ກໍອອກເດີນທາງກັບປະເທດ ຮອດສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໃນຕອນແລງຂອງວັນທີ 8 ຕຸລາ 2025 ຜ່ານມານີ້. ພາຍຫຼັງເດີນທາງມາຮອດລາວ, ທັບນັກກິລາພະຍານາກນ້ອຍ ນຳໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ ພ້ອມດ້ວຍຄະນະຄູຝຶກ ແລະ ນັກກິລາທັງສອງຮຸ່ນອາຍຸ ກໍໄດ້ຮັບການຕ້ອນຮັບຈາກແຟນບານ, ມວນຊົນ ແລະ ພໍ່ແມ່ຜູ້ປົກຄອງຢ່າງອົບອຸ່ນ ແລະ ເປັນຂະບວນຟົດຟື້ນ ເພື່ອຊົມເຊີຍ ແລະ ສະແດງຄວາມຍິນດີກັບແຊ້ມທີ່ຍາດມາໄດ້ຈາກລາຍການລະດັບນານາຊາດ ມາຝາກມາຕ້ອນປະຊາຊົນລາວຢ່າງສະຫງ່າງາມ ແລະ ພາກພູມໃຈ. ກະຄວາມຮູ້ສຶກນີ້ແມ່ນປຶ້ມຕັນໃຈທີ່ສຸດ ເພາະວ່າຫຍັງ ເຂົາເຈົ້າຕຽມໃສ່ເຮົາ ເພື່ອວ່າຈະບໍ່ໃຫ້ເຮົາເອົາຖ້ວຍກັບມາເທື່ອນີ້ ແຕ່ເຮົາເຮັດໄດ້ ເຮົາໄດ້ເຮັດພົດໄປຕາມເປົ້າ ໄດ້ຕາມຜົນສຳເລັດທີ່ເຮົາຄິດໄວ້. ແຕ່ວ່າເຮົາກະບໍ່ໄດ້ປະໝາດ ເພາະວ່າການທີ່ແບບໂຄ້ດເຄີຍເວົ້າແຫຼະ ປ້ອງກັນແຊ້ມມັນບໍ່ຄືໄປແຂ່ງຂັນເອົາແຊ້ມເນາະ ມັນກະຍາກພໍສົມຄວນ ແລ້ວກະມີແຕ່ທີມດີໆເຂົາຄັດໃສ່ເຮົາ ຈັດໃສ່ເຮົາປີນີ້ ບໍ່ວ່າຍີ່ປຸ່ນ ເກົາຫຼີເນາະ ແຕ່ລະທີມນີ້ແມ່ນເຂົາ ຄືຮາງໂຈນີ້ກະແມ່ນທີມເຕັງໜຶ່ງຂອງເຂົາເຈົ້າເນາະ ແລ້ວກະມີຍີ່ປຸ່ນ ມີເກົາຫຼີຊີ້ ເຮົາກະຜ່ານໝົດ ວ່າດີໃຈຫຼາຍ ວ່າໄດ້ພາສອງລຸ້ນໄປ ແລ້ວໄດ້ສອງແຊ້ມ ບໍ່ຄິດບໍ່ຝັນ ເຮົາກະວ່າຊິໄດ້ທັງສອງແຊ້ມ ແຕ່ວ່າມັນກະເປັນໄປໄດ້ແລ້ວເນາະ ກະມີຄວາມພາກພູມໃຈທີ່ໄດ້ຖ້ວຍໄດ້ຂັນນີ້ມາຝາກ ພໍ່ແມ່ພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດ. ພວກເຮົາກະວ່າເຮັດໄດ້ດີທີ່ສຸດລະ ແລ້ວກະຝາກເຖິງກອງຊົມກອງເຊຍ ພໍ່ແມ່ຜູ້ທີ່ວ່າສະໜັບສະໜູນ ພີ່ນ້ອງຊາວລາວເຮົາພາຍໃນ ແລະ ຕ່າງປະເທດ ທີ່ຢາກສະໜັບສະໜູນຕາມຄຳສະເໜີມານັ້ນນະ ໂຄ້ດເພິ່ນກະຊິເວົ້າເນາະ ເລື່ອງນີ້ ພໍ່ກະຂໍຝາກ ຄວາມຂອບໃຈໝົດ ທຸກພາກສ່ວນ ໂດຍສະເພາະພາກລັດ ກະບໍ່ມີຫຍັງທີ່ຈະ ນອກເໜືອກວ່າຄວາມພາກພູມໃຈທີ່ໄດ້ຖ້ວຍລາງວັນ ຂັນລາງວັນນີ້ມາຝາກພີ່ນ້ອງຊາວລາວແລ້ວ ກະຂໍໃຫ້ພໍ່ແມ່ພີ່ນ້ອງຊາວລາວນີ້ຊ່ວຍຊົມຊ່ວຍເຊຍລູກຫຼານຕໍ່ໄປ ໃຫ້ກຳລັງໃຈເຂົາ ເພາະວ່າເຮົາຕັ້ງເປົ້າໄວ້ ກະຄືເຄີຍໄດ້ເວົ້າມາຫຼາຍເທື່ອແລ້ວເນາະ ເປົ້າໝາຍຂອງຂ້າພະເຈົ້ານີ້ກັບໂຄ້ດນີ້ ກະບໍ່ແມ່ນເອີ້ນວາງແຜນລະ ເຮັດແລ້ວດຽວນີ້ນະ ເພື່ອຈະໃຫ້ເດັກນ້ອຍຊຸດນີ້ໄປເປັນທີມຊາດໃຫ້ແກ່ປະເທດຊາດເຮົາ ແລ້ວກະນອກຈາກນັ້ນ ເຮົາກະຢາກລະດົມຄົນ ຜູ້ໃດເກັ່ງ ຜູ້ໃດມີນັ້ນ ກະຢາກມາຂັດ ທີ່ຈະໄປແຂ່ງຂັນປ້ອງກັນແຊ້ມອີກ ຢູ່ທີ່ປອກຕຸເກດ ປອກຕຸຍການນີ້ ກະສາມາດເຂົ້າມາສະໝັກໄດ້ ເຮົາເປີດໃຫ້ໝົດທຸກພາກສ່ວນເຂົ້າມາ ແລ້ວກະຊິໄປບາເຊໂລນາເດືອນ 4ນີ້ ເຮົາກະຈະຂັດ ເດັກນ້ອຍ 11 ປີ ເພື່ອຈະໄປບາເຊໂລນາ ອັນນີ້ແມ່ນເປົ້າໝາຍຂອງຂ້າພະເຈົ້າ. ສຳລັບຜົນງານການແຂ່ງຂັນຄັ້ງນີ້ ນັບໄດ້ວ່າປະສົບຜົນສຳເລັດເກີນຄາດໝາຍ ທັງຊຸດ U11 ປີ ທີ່ສາມາດປ້ອງກັນແຊ້ມໄວ້ໄດ້ສຳເລັດ, ໂດຍສະເພາະ U9 ປີ ທີ່ໂຊຜົນງານໄດ້ເກີນຄາດໝາຍ, ຄວ້າແຊ້ມທຳອິດ ແລະ ເປັນຄັ້ງປະຫວັດສາດໃນການແຂ່ງຂັນລະດັບນານາຊາດແບບຊະນະລວດທັງຮອບແບ່ງກຸ່ມ ຈົນນັດຊິງຊະນະເລີດ ຍິງໃສ່ຄູ່ແຂ່ງທັງໝົດ43 ປະຕູ. ຄືຂ້າພະເຈົ້າໃຫ້ຄຳໝັ້ນສັນຍາວ່າ ເຮົາຈະໄປປ້ອງກັນແຊ້ມໃຫ້ໄດ້. ຄືຂ້າພະເຈົ້າວ່າການເປັນແຊ້ມມັນຍາກແລ້ວ, ແຕ່ການປ້ອງກັນແຊ້ມມັນຍາກກວ່າ. ອັນນີ້ກະຂ້າພະເຈົ້າຕ້ອງຂອບໃຈນ້ອງໆ ທີ່ເຮົາໄດ້ແຊ້ມ, ບໍ່ແມ່ນວ່າທຸກຄົນອາດຈະເຫັນຢູ່ເບື້ອງໜ້າວ່າ ມັນງ່າຍ, ແຕ່ທີ່ຈິງແລ້ວເຮົາກຽມທີມເກືອບ2 ເດືອນ ຊ້ອມເຊົ້າແລງເພື່ອໄປໃນລາຍການນີ້, ເພາະລາຍການນີ້ເປັນລາຍການສຳຄັນ, ເຮົາຕ້ອງໄປປົກປ້ອງແຊ້ມ. ຂອບໃຈແຟນບານລາວທົ່ວປະເທດ ທີ່ສົ່ງແຮງໃຈແຮງເຊຍໃຫ້ແກ່ນ້ອງໆ ຈົນໃຫ້ນ້ອງນັ້ນ ນ້ອງໆນັ້ນໄດ້ຮັບໄຊຊະນະເນາະ. ຂ້າພະເຈົ້າກໍບໍ່ມີຫຍັງຂໍຝາກ ແຟນບານລາວເນາະ ສົ່ງແຮງໃຈແຮງເຊຍທີມສະໂມສອນເຮົາໃຫ້ໄປເລື້ອຍໆ ໃຫ້ໄປເຖິງຝັນ ຄືຜູ້ທ່ານເວົ້າວ່າ ຖ້າເຮົາຢູ່ນຳກັນເນາະ ຄືເປົ້າໝາຍເພິ່ນຄືຢາກໄປບານໂລກ U17 ແລ້ວກະຊີເກມ ທີ່ລາວເປັນເຈົ້າພາບ. ຂ້າພະເຈົ້າເຊື່ອວ່າ ຖ້າຫາກວ່າເຮົາຢູ່ໃນຕຸ້ມລຸມເນາະ ປະທານສົ່ງເສີມທຸກສິ່ງຢ່າງ ຂ້າພະເຈົ້າເຊື່ອແນ່ວ່າເຮົາຈະເຮັດໄດ້ເຈົ້າ. ຂອບໃຈ. ທຸກຄົນອາດຈະເຫັນຄວາມສຳເລັດແຄ່ເບື້ອງໜ້າ ແຕ່ວ່າເບື້ອງຫຼັງຄືພວກເຮົາທຸກຄົນເນາະ ບໍ່ວ່າຈະເປັນທັງໂຄ້ດ ທັງປະທານສະໂມສອນ ທັງນັກກິລາ ທຸກຄົນເຮັດວຽກໜັກໃນຕະຫຼອດໄລຍະຫຼາຍເດືອນ ຖືວ່າ 2-3 ເດືອນທີ່ຜ່ານມາເນາະ ເຮົາເກັບໂຕຢູ່ນຳກັນ ຊ້ອມເຊົ້າແລງ ຖືວ່າເຮັດວຽກຢ່າງໜັກ. ກໍຄືທຸກຄົນຮູ້ແຫຼະ ເດັກນ້ອຍ 9 ປີເນາະ ໄປແຂ່ງຂັນຕ່າງປະເທດ ມັນບໍ່ແມ່ນເລື່ອງງ່າຍ ທັງດູແລ ບໍ່ແມ່ນແຄ່ໃນສະໜາມ ນອກສະໜາມກໍວຸ້ນຄືກັນເນາະ ສ່ຳຈັບປູໃສ່ກະດົ້ງເນາະ ຊິເປັນແບບເຈັບແຂ້ວບໍ່ ເປັນອີ່ຫຍັງກໍມີບັນຫາຫຼາຍເນາະ ຫຼືວ່າໄຫ້ຄິດຮອດບ້ານຫຍັງກໍມີນະ. ແຕ່ສະນັ້ນເຮົາກໍຕ້ອງພະຍາຍາມປຸກລະດົມຈິດໃຈຂອງນັກກິລາເນາະ ຖືວ່ານັກກິລາເຮັດໄດ້ເນາະ ເຮົາເປັນສິ່ງທີ່ພູມໃຈທີ່ສຸດເນາະເຈົ້າ. ສະແດງວ່າເຮັດໄດ້ເກີນຄາດເນາະ. ແມ່ນ ກໍຄືທີ່ຂ້າພະເຈົ້າເວົ້າໄວ້ແຕ່ກ່ອນໄປແຫຼະວ່າມັນເປັນເລື່ອງຍາກເນາະ ສະນັ້ນເກີນຄາດ ເກີນຄາດທີ່ເຮົາໄດ້ແຊ້ມເນາະ ທີ່ເຮົາໄດ້ທີໜຶ່ງ ຖືວ່າເກີນຄາດຫຼາຍ. ສ່ວນນັກເຕະທີ່ໂຊຜົນງານຢ່າງສະຫງ່າງາມ ແລະ ພັດທະນາຂຶ້ນແບບກ້າວກະໂດດໃນການເຂົ້າຮ່ວມການແຂ່ງຂັນລາຍການນີ້ ກໍແມ່ນທ້າວ ອະນຸສັກ ວິໄລກຸນ ຫຼື ນ້ອງເບວເກດ ກອງໜ້າ U11 ປີ ທີ່ໄດ້ຮັບລາງວັນດາວຍິງສູງສຸດ 2 ປີຊ້ອນ, ໂດຍປີຜ່ານມາຍິງໄປ 17 ປະຕູ ແລະ ປີນີ້ຍິງເພີ່ມຂຶ້ນເປັນ 22 ປະຕູ ແລະ 23 ແອັດຊິດ, ຄວ້າລາງວັນດາວຍິງສູງສຸດມາຄອງ. ເຂົ້າຮ່ວມຄັ້ງນີ້ກະຜົນງານກະເຮັດໄດ້ດີ ແລ້ວກະຖືວ່າດີ ແລ້ວກະຊ່ວຍກັນໄດ້ຫຼາຍ. ເຮົາຍິງເກືອບທຸກນັດເລີຍບໍ່ ເຮົາລົງເລີຍ? ແມ່ນ ຍິງເກືອບທຸກນັດ. ທຸກນັດເລີຍ. ຍິງຈັກປະຕູນີ້? ຍິງຈັກປະຕູນີ້? ຍິງ 25 25 ປະຕູ. ແອັດຊິດ 23. ຮູ້ສຶກພູມໃຈ ແລ້ວກະດີໃຈຫຼາຍ ແລ້ວກະຢາກຂໍຂອບໃຈໝູ່ເພື່ອນ ຄັນບໍ່ມີໝູ່ເພື່ອນກະບໍ່ໄດ້ດາວຊັນໂວ. ຢາກຂໍຂອບໃຈຄູອາຈານ ແລ້ວກະພໍ່ທີ່ພໍ່ໃຫ້ສະໜັບສະໜູນ ແລ້ວກະໂຄ້ດກະສອນ. ຖ້າບໍ່ມີພໍ່ກັບໂຄ້ດກະບໍ່ໄດ້ມາຮອດຈຸດນີ້. ນອກຈາກຄວ້າຂັນລາງວັນ ຫຼື ຂັນແຊ້ມທັງສອງລາຍການແລ້ວ, ນັກເຕະຈາກສະໂມສອນ WIG ນາຄາ ຕົວແທນຈາກລາວ ຍັງສາມາດຄວ້າລາງວັນປະເພດບຸກຄົນອີກຫຼາຍລາງວັນເຊັ່ນ ລາງວັນດາວຍິງສູງສຸດ ຄືນ້ອງ ອະນຸສັກ ວິໄລກຸນ ຍິງ 25 ປະຕູ, ລາງວັນນັກເຕະດີເດັ່ນ ແມ່ນທ້າວ ໂຊກນຳໄຊ ແສງອະລຸນ ຫຼື ຄິວ ຍິງທັງໝົດ 13 ປະຕູ ແລະ ລາງວັນນັກຮັບດີເດັ່ນ ຕົກເປັນຂອງທ້າວ ເປ້ ໄຊຍະລາດ ຈາກ U11 ປີ ເສຍພຽງ 3 ປະຕູ. ສ່ວນ U9 ປີ ແມ່ນໄດ້ຮັບລາງວັນດາວຍິງສູງສຸດຄື ທ້າວ ອິນທະກອນ ພົມມະລາດ ຍິງ 21 ປະຕູ ແລະ 19 ແອັດຊິດ. ລາງວັນນັກເຕະດີເດັ່ນແມ່ນຕົກເປັນຂອງທ້າວ ພຸດຕະວັນ ໂພທິສານ ແລະ ນັກຮັບດີເດັ່ນແມ່ນທ້າວ ແສງສະຖິດ ບຸດຕະໂຄດ ເສຍພຽງ 7 ປະຕູ.